ຮາໂລ ມື້ນີ້ຊິມາບອກ ມາສອນກ່ຽວກັບການຊິເຮັດອານາໄລ ການຊິເປີດອານາໄລໃນໂປຣແກຣມ Excel. ທຳອິດນີ້ແມ່ນເຮົາເປີດ Excel ອອກມາໃນລັກສະນະແບບນີ້ແລ້ວ ແຕ່ວ່າເຮົາບໍ່ເຫັນວ່າອານາໄລຢູ່ໃສເນາະ. ເຮົາກໍຄລິກຊອກຫາແຖວນີ້ ປົກກະຕິມັນຈະຄລິກໃສ່ Data ຕົວນີ້ ແລ້ວມັນຈະອອກຢູ່ J ນີ້ J ເບື້ອງຂວານີ້ ແຕ່ວ່າມັນບໍ່ອອກ. ກໍລະນີວ່າມັນບໍ່ອອກແບບຊີ້ ເຮົາກໍອານາໄລບໍ່ໄດ້. ຊັ້ນເຮົາຈະເຂົ້າໄປຕັ້ງຢູ່ນີ້. ທຳອິດແມ່ນເຮົາຕ້ອງເຂົ້າໄປທີ່ໄຟລ໌ ໄຟລ໌ນີ້ ແລ້ວເຂົ້າໄປໄຟລ໌ ແລ້ວມັນອອກມາ ແລ້ວເຮົາກໍໄປຄລິກ Option Option ອອກມາ ແລ້ວກໍລະນີວ່າອອກ Option ອອກມາຫຍັງຕ່າງໆ ແມ່ນເຮົາໄປຄລິກໃສ່ Add-in ຄລິກໃສ່ Add-in ແລ້ວເຮົາຈະເຫັນລາຍການຫຍັງຕ່າງໆຢູ່ແຖວນີ້ ແລ້ວເຮົາຈະໄປຄລິກໃສ່ Analysis ToolPak ຄລິກໃສ່ ເຮົາໄປຄລິກໃສ່ Go ເຮົາບໍ່ຕ້ອງໄປຄລິກໃສ່ OK ເຮົາຄລິກໃສ່ Go ແລ້ວເຮົາຈະເຫັນ Analysis ToolPak ອອກມາຢູ່ໃນນີ້ ເຮົາກໍຕິກ ແລ້ວກໍຄລິກ OK ແລ້ວກໍເບິ່ງມັນອອກ. ແລ້ວດຽວນີ້ມັນອອກມາຢູ່ຊີ້ ມັນອອກມາຊີ້. ເວລາເຮົາອານາໄລ ເຮົາກໍຄລິກໃສ່ມັນ ນີ້ ຄ່າອານາໄລຕ່າງໆຢູ່ນີ້ ການຊິຄິດໄລ່ແບບໃດ ມັນຈະຢູ່ໃນນີ້ໝົດ ແລ້ວເຮົາກໍໃຊ້ມັນ. ຂໍຂອບໃຈ.